ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ. ມື້ນີ້ເຮົາຊິມາເອືອບໄກ່ປີ້ງເນາະ, ກ່ອນອື່ນໃສ່ປາແດກລົງໄປເນາະ, ຫວດລົງໄປເລີຍພີ່ນ້ອງ. ຫຼັງຈາກນັ້ນກໍຕາມດ້ວຍຊອດຫອຍເນາະ, ໃສ່ໜ້ອຍ ໃສ່ໜ້ອຍ ແຊບໜ້ອຍ ໃສ່ຫຼາຍ ແຊບຫຼາຍເນາະ, ຫວດລົງໄປເລີຍ. ຈາກນັ້ນເຮົາຈະມາໃສ່ໂອມາມິເນາະ, ຂະໜໍ່ນັ້ນເອງເນາະ, ແປ້ງນົວ ເວົ້າຜິດ ໃສ່ແປ້ງນົວເອງເນາະ, ໃສ່ໜ້ອຍ ແຊບໜ້ອຍ ໃສ່ຫຼາຍ ແຊບຫຼາຍວ່າຊັ້ນ. ທຳການໂຮຍໜ້ອຍໜຶ່ງເນາະ, ນ້ຳຕານ ນ້ຳປາໃສ່ອີກໜ້ອຍໜຶ່ງເນາະພີ່ນ້ອງ. ບໍ່ວ່າກັນເນາະ. ທີນີ້ເຮົາຈະມາຕຳເຄື່ອງເນາະ, ໃສ່ກະທຽມ ໃສ່ຫອມຫົວແດງ ແລ້ວກະນີ້ເນາະ ຫົວສີໄຄເນາະ, ມາຊອຍໆ ແລ້ວກະຕຽມຕຳເລີຍເນາະ, ເກືອໃສ່ຈັກໜ້ອຍໜຶ່ງ. ນີ້ ຕຳໄດ້ເລີຍພີ່ນ້ອງ ບາດນີ້. ມາຕຳກັນເລີຍ, ຕຳໃຫ້ມັນໝຸ່ນເນາະ. ນີ້ມັນໝຸ່ນແລ້ວໆ ກໍຊິປະມານນີ້ເນາະ. ນີ້ ແລ້ວກໍຕຽມຕັກໃສ່ຖ້ວຍເພື່ອຄົນເລີຍ. ນີ້ ເທລົງໄປເລີຍ. ກິ່ນມັນກໍຊິອອກຫອມໆ ປາແດກ ແລ້ວກໍຫອມສະໝຸນໄພຕ່າງໆເນາະ, ມັນດີຫຼາຍຢ່າງ ແກ້ຄາວນຳ. ຫຼັງຈາກນັ້ນເຮົາກໍຊິມາຄົນໃຫ້ມັນເຂົ້າກັນເນາະ, ນີ້ ຄົນເລີຍ ໂຄເລ ໂຄເລ ຄົນໃຫ້ມັນເຂົ້າກັນ. ນີ້ ຄົນໃຫ້ມັນເຂົ້າກັນ. ຄົນແລ້ວລະປະໄວ້ປະມານຈັກ 5 ຫຼື 10 ນາທີເນາະ ໃຫ້ມັນເຂົ້າໂຕ ເຂົ້າເນື້ອເຂົ້າໜັງ. ນີ້ປະໄວ້ເນາະ. ຫຼັງຈາກນັ້ນເຮົາກໍຊິມາຂຶ້ນເຕົາຫາງເລີຍເນາະ. ນີ້ຕຽມປີ້ງເລີຍນີ້ ຍົວໆເລີຍພີ່ນ້ອງ. ນີ້ ອັນນີ້ກໍໃກ້ຕຽມຊິສຸກແລ້ວພີ່ນ້ອງ. ນີ້ ເຫຼືອງອອມລອມເລີຍ ໄກ່ລ້ຽງເອງພີ່ນ້ອງ. ນີ້ ອັນນີ້ກໍສຸກຮຽບຮ້ອຍແລ້ວເນາະ. ນີ້ ຕຽມໃສ່ຈານໃສ່ຖ້ວຍ ຕຽມເອົາໄປສັບຮຽບຮ້ອຍ. ນີ້ ຫອມເຫຼືອງ ຫອມປາແດກເອືອບ ຫອມຫົວສີໄຄ ຫອມຫົວອີ່ຫຍັງຕ່າງໆເນາະ. ນີ້ ໃສ່ຈານຮຽບຮ້ອຍ ກໍຊິປະມານນີ້ເນາະ. ສະບາຍດີ ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ, ພົບກັບບ່າວກີ້ເຊັ່ນບ້ານໆເນາະ. ມື້ນີ້ບ່າວກີ້ຈະ ນີ້ທຸກຄົນ ບ່າວກີ້ໄປປີ້ງໄກ່ມານີ້ ຫອມໆເລີຍນີ້ ຫອມໆເນາະ ທາປາແດກ ແລ້ວກໍມາກິນກັບນີ້ ຕຳບັກຖົ່ວ ເຫັນບໍ່? ບໍ່ຮູ້ວ່າທຸກຄົນເຫັນບໍ່ເນາະ? ນີ້ ມາທຸກຄົນ ເຮົາມາກິນນຳກັນເລີຍ. ມາເດີ ມາເດີ ທັງພີ່ນ້ອງຝັ່ງໄທ ແລ້ວກໍຝັ່ງລາວ ມາກິນປີ້ງໄກ່ທາປາແດກກັບຕຳບັກຖົ່ວແຊບໆເນາະ. ມາທຸກຄົນ ເລີ່ມກັນເລີຍ. ເອົາເຂົ້າເຈົ້າຮ້ອນໆເນາະ. ໜັງມັນ ໝາກກະຖິນໄປເກັບຢູ່ສວນພີ່ນ້ອງ. ຄັກໆ ອັນນັ້ນເລີຍ. ຍອດກະຖິນ ໝົດເລີຍເດີພີ່ນ້ອງ. ຊິໃຫ້ເບິ່ງເລີຍເນາະ ໄກ່ໂຄດອ່ອນ. ຂະໜາດພີ່ນ້ອງ. ສຸດຍອດ. ໜັງພີ່ນ້ອງ. ສະບາຍດີພີ່ນ້ອງປ້ອງປາຍເທື່ອໜຶ່ງເນາະ. ຄລິບໂຕເມື່ອກີ້ນີ້ມັນນັ້ນມືດເນາະ ບໍ່ໄດ້ເປີດໄຟມາຖ່າຍຕໍ່ເນາະ. ໄກ່ ຫອມປາແດກເນາະ. ຫອມປາແດກ ທາປາແດກໃສ່ເດ້. ເຂົ້າໜຽວນະ. ເຂົ້າບໍ່ໄດ້ມາ. ກະດູກເອົາໄວ້ໃຫ້ໝາ ໝາກໍລໍຖ້າກິນຢູ່. ເບິດຢູ່ຕິ. ໄປ ຂໍລາໂຕໄປກ່ອນ ບາຍ.